ໄປເບິ່ງສາມຂໍ້ສະເໜີຂອງໄທໃຫ້ກຳປູເຈຍນັ້ນ ມີອີ່ຫຍັງແດ່ເນາະພີ່ນ້ອງ. ໃນກອງປະຊຸມລັດຖະມົນຕີອາຊຽນຢູ່ປະເທດມາເລເຊຍ ກົວລາລຳເປີ ທີ່ຜ່ານມານີ້. ອັນທີໜຶ່ງ ໄທບອກວ່າຂະເໝນນີ້ຕ້ອງຢຸດຍິງກ່ອນ ເພາະມອງວ່າຂະເໝນເປັນຄົນເປີດສາກກ່ອນ ຕ້ອງຢຸດຍິງກ່ອນ. ອັນທີສອງກໍຄືຂະເໝນນີ້ຕ້ອງຖອນອາວຸດໜັກອອກຈາກພື້ນທີ່ ອາວຸດໜັກທຸກຊະນິດເລີຍ ຫ້າມຫັນກະບອກປືນມາຫາປະເທດໄທ. ອັນທີສາມກໍຄືສຸດແສບພີ່ນ້ອງ ຂະເໝນຕ້ອງເກັບທຸ່ນລະເບີດທີ່ຕົວເອງວາງໄວ້ ເວົ້າງ່າຍໆກໍຄືມາເຄຍຂະຫຍະຕົວເອງ. ເພາະວ່າຫຍັງ? ການທີ່ເຈົ້າຕ້ອງມາເຄຍຂະຫຍະຕົວເອງນີ້ ມັນເປັນການແບບຄ້າຍໆມັດມືຊົກ. ຖ້າຫາກວ່າເຈົ້າຍອມຮັບເງື່ອນໄຂແລ້ວ ມື້ໜ້າມື້ໃນມີປະຊາຊົນໄປຢຽບກັບລະເບີດນັ້ນ ເຈົ້າກໍຕ້ອງເປັນຜູ້ຊົດໃຊ້. ນັ້ນຄືການໃຫ້ເຈົ້າຍອມຮັບຂະຫຍະໂຕເອງ. ຖ້າສົມມຸດວ່າບໍ່ເຮັດຕາມສາມເງື່ອນໄຂນີ້ ຊິເປັນແນວໃດ? ບໍ່ເຮັດຕາມສາມເງື່ອນໄຂນີ້ F-16 ກໍບິນຕໍ່ເລີຍຈ້າ. ຕາມນັ້ນ ປະເທດໄທບອກວ່າຖືໄພ້ເໜືອກວ່າ, ແຕ່ວ່າຂະເໝນຊິມີທາງລອດແບບໃດ? ຕ້ອງຕິດຕາມຊົມກັນຕອນຕໍ່ໄປ.